ບີຄອມ ແມ່ນຂຶ້ນກັບບັນດາຕົວແທນແຕ່ລະທ້ອງຖິ່ນ. ພວກເຂົາຕ້ອງໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຊຸມຊົນ, ເພາະພວກເຂົາຄືຜູ້ເຊື່ອມຕໍ່ລະຫວ່າງທະນາຄານ ແລະ ຊຸມຊົນ. ຮູ້ສຶກດີໃຈ ແລ້ວກໍປະທັບໃຈທີ່ວ່າໄດ້ເປັນຕົວແທນໃນການຂອງບີຄອມ ແລະ ເຮັດໃຫ້ພໍ່ແມ່ປະຊາຊົນນີ້ຮັບຮູ້ເຖິງທະນາຄານເຮົາວ່າ ເພິ່ນໂອນເງິນອີ່ຫຍັງກັນແນວໃດ ຊ່ວຍເຫຼືອໃຫ້ເຂົາເຈົ້າຄືໄດ້ຮັບຄວາມສະດວກສະບາຍໃນການມາໂອນເງິນທີ່ວ່າບໍ່ຕ້ອງເຂົ້າໄປໃນເມືອງ ສິ້ນເປືອງເງິນຄ່າລົດ ຄ່ານ້ຳມັນ ແລ້ວກໍເສຍເວລາຫຼາຍ. ແຕ່ວ່າເຮົາມີບີຄອມຢູ່ໝູ່ບ້ານເຮົານີ້ ກໍຖືວ່າດີຫຼາຍ ພວກປະຊາຊົນເຂົາເຈົ້າກໍຍອມຮັບ. ຄວາມໃກ້, ເວລາເປີດບໍລິການ ແລະ ການພົວພັນລະຫວ່າງຄົນຢູ່ຫ້ອງການຕົວແທນ ແມ່ນສິ່ງສຳຄັນທີ່ຕ່າງຈາກສາຂາທະນາຄານ, ໂດຍສະເພາະລູກຄ້າຢູ່ເຂດຊົນນະບົດ ຜູ້ທີ່ມີຊົ່ວໂມງເຮັດວຽກອັນຍາວນານ ແລະ ບ່ອນທີ່ພວກເຂົາເຈົ້າບໍ່ຄຸ້ນເຄີຍກັບທະນາຄານແບບດັ້ງເດີມ. ເພາະວ່າຮອດຕອນແລງຄ່ຳ 7-8 ໂມງ ເຮົາກໍຍັງໄດ້ໃຊ້ບໍລິການຢູ່ ເພາະວ່າລູກຄ້ານີ້ມາແຕ່ວຽກແຕ່ນາ ຊິມາແຕ່ໄຮ່ແຕ່ນາ ຊິກໍ 5 ໂມງ 6 ໂມງລະ ຊິເຂົາເຈົ້າກໍມີວຽກກໍແມ່ນເຂົ້າມາໃຊ້ບໍລິການພວກເຮົາ. ສ່ວນຫຼາຍລູກຄ້າກໍເລີ່ມເຂົ້າໃຈຫຼາຍລະ ດຽວນີ້ນະ. ໂອນເງິນມານີ້ໄດ້ຮັບ ໄດ້ເຮັດຫຼາຍກວ່າໝູ່ ເພາະວ່າເຂົາເຈົ້າຊິໂອນເງິນມາຈາກຕ່າງແຂວງ ເປັນພີ່ນ້ອງເຂົາເຈົ້າ ຫຼືວ່າລູກຫຼານທີ່ວ່າໄປເຮັດວຽກຕ່າງແຂວງລະ ໂອນເງິນເຂົ້າມາຫາພໍ່ ຫຼືຫາແມ່ ຍາດຕິພີ່ນ້ອງຂອງເຂົາເຈົ້າ. ມີ ເຄີຍມີ ເພາະວ່າເຂົາເຈົ້າເຄີຍໄປໂອນເງິນຈ່າຍຄ່າລົດ ຫຼືວ່າໂອນໄປໃຫ້ລູກໃຫ້ຫຼານເຂົາເຈົ້າທີ່ວ່າຢູ່ຕ່າງແຂວງນະ ເພາະວ່າເຂົາເຈົ້າຈ່າຍຄ່າລົດ ໄປດາວລົດໄປຫຍັງຊີ້ ເຂົາເຈົ້າຊິມາໂອນເງິນ ໂອນເງິນຈາກທະນາຄານນີ້ຈັ່ງໄປໄກ ບາງຄົນເຂົາເຈົ້າກໍໄປທ່າງ່ອນ ຫຼືວ່າເຂົ້າໄປດອນໜູນ ມັນຊິໄກ. ດຽວນີ້ເຂົາເຈົ້າຮູ້ຈັກວ່າມີທະນາຄານເຮົາຂຶ້ນມາລະ ຫາສາມາດໂອນໄດ້ນະ ແລ້ວເຂົາເຈົ້າກໍເຂົ້າມາໂອນ ມາໃຊ້ບໍລິການຢູ່ນີ້ກໍຫຼາຍ. ຕົວແທນສ້າງການບໍລິການຂອງພວກເຂົາ ໂດຍຜ່ານຄວາມຊຳນານທາງດ້ານມະນຸດສຳພັນສ່ວນບຸກຄົນຂອງເຂົາເຈົ້າເອງ ແລະ ຜົນຮັບຄືພວກເຂົາມີຄວາມພູມໃຈທີ່ໄດ້ເຮັດວຽກກັບທະນາຄານ ແລະ ຄວາມຮູ້ສຶກພວກເຂົາກຳລັງໄດ້ປະກອບສ່ວນນຳເອົາການບໍລິການມາສູ່ຊຸມຊົນ. ປະມານ 5 ຫຼືວ່າ 60 ຄົນແລ້ວທີ່ວ່າມາໃຊ້ບໍລິການແຖວອ້ອມແອ້ມໝູ່ບ້ານເຮົານີ້ແຫຼະ. ແລ້ວກໍຍັງມີຫຼາຍຄົນຢູ່ທີ່ເຂົາເຈົ້າຢາກເຂົ້າມາ ແຕ່ວ່າກໍຍັງບໍ່ທັນໄດ້ກ້າ ເພາະວ່າເຂົາເຈົ້າຍັງບໍ່ທັນໄດ້ນັ້ນປານໃດ. ແຕ່ກໍມີຫຼາຍ ແຕ່ກໍມີໄດ້ຮັບຄວາມຮັກແພງ ຫຼືວ່າຄວາມໄວ້ເນື້ອເຊື່ອໃຈຈາກພໍ່ແມ່ປະຊາຊົນ ຫຼືວ່າຍາດຕິພີ່ນ້ອງຂອງຊາວບ້ານເຮົາ ແລ້ວກໍເຮັດໃຫ້ປະຊາຊົນເຮົານີ້ໄດ້ຮັບຮູ້ກ່ຽວກັບທະນາຄານ ຫຼືວ່າໃກ້ຊິດກັບທະນາຄານ ວ່າມາໂອນເງິນໂອນຫຍັງ ກໍໄດ້ຮັບຮູ້ຫຼາຍຂຶ້ນ.